ໃດເຂົາກໍແຈກຟຣີໝົດ. ເນາະ ມື້ນີ້ກໍສະບາຍດີເນາະ ມື້ນີ້ພົບກັບຕ້ອມເຊັ່ນເຄີຍເນາະ ໃນຊ່ອງສາລັນ. ມື້ນີ້ກໍໄດ້ມີໂອກາດຊິໄດ້ໄປຫຼິ້ນແຄມຂອງ ເປັນງານບຸນຊ່ວງເຮືອນີ້ແຫຼະ ບຸນອອກພັນສາເນາະ. ແຕ່ວ່າມື້ນີ້ກໍເປັນມື້ວັນທີ 8 ນີ້ເດ້ ມາກັບເພື່ອນໂດນີ້ ໂຊເຟີຄົນຫຼໍ່ເນາະ FC ຖາມຫາຄົນຫຼໍ່ນີ້ເດ້ ຜູ້ນີ້ນີ້ແຫຼະ. ສະບາຍດີ. ເນາະ ທີ່ເຫັນຢູ່ນີ້ກໍໜ້າໂຊມໆ ໜ້ອຍໜຶ່ງ ສຽງກໍປ່ຽນ ກໍບໍ່ແມ່ນຫຍັງເດີ ເປັນໄຂ້ ເປັນໄຂ້ຫວັດໃຫຍ່ເນາະ ຕິດຈາກນ້າບ່າວ ນ້ອງຊາຍຂອງແມ່ ເພາະວ່າຫຍັງ ຖືເບົາເດ້ ຖືເບົາ ຖືເບົາ ເພາະວ່າໂຕເອງກໍຕັ້ງແຕ່ມື້ໄປໄຊຍະ ຕັ້ງແຕ່ມື້ວັນສຸກ ກິນເບຍທຸກມື້ ມື້ໃດກໍ 3 ຫາ 4 ໂມງເຊົ້າ ຈຶ່ງບໍ່ມີເວລາໄປອັດຄລິບຫັ້ນແຫຼະ. ມື້ໃດກໍຕື່ນ 12 ໂມງ 1 ໂມງ ຕື່ນມາກໍກິນເບຍຕໍ່ ມື້ໃດກໍໄດ້. ແຕ່ວ່າກໍຍັງບໍ່ມີອາການທີ່ວ່າຊິເປັນໄຂ້ເທື່ອນະ. ແລ້ວກໍຂີ່ລົດມານຳກັນ ນ້າບ່າວກໍບອກຢູ່ ເປັນໄຂ້ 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 ແລ້ວກໍເປັນໄອຫຍັງ ເຮົາກໍຖືເບົາ ບໍ່ໃສ່ແມສເນາະ ກໍຄິດວ່າຮ່າງກາຍເຮົາກໍຄືຊິແບບພູມຕ້ານທານກໍສູງຢູ່ລະ ກໍເລີຍແບບຖືເບົາແລ້ວກໍມານີ້ ມາຮອດວຽງ ມາຮອດວຽງປຸບ ມື້ແລກໄປຫຼິ້ນແບດມິນຕັນຕໍ່ ເມື່ອຍໆ ໄປຫຼິ້ນແບດມິນຕັນຕໍ່ເສີຍ ແລ້ວກໍມາກິນເບຍຢູ່ເຮືອນຕໍ່ອີກ. ຕື່ນເຊົ້າມາ ມາແລ້ວໄດ້ອາການແຫບຄໍນະ ແຫບຄໍ ສຽງເລີ່ມປ່ຽນ ແຕ່ວ່າຕ້ອມກໍຮູ້ວິທີທີ່ວ່າແບບດັກໄວ້ຫັ້ນນະ ແບບວ່າກິນຢາກັນໄວ້ ເຮົາຈະກັນໄວ້ທຸກວິທີທາງເນາະ ກໍຄືໜຶ່ງ ແກ້ແພ້ນີ້ ແກ້ແພ້ເພາະວ່າດັງເຮົາສູບອາກາດເຂົ້າໄປ ເຂົ້າໄປ ເຂົ້າໄປ ແລ້ວກໍເຮັດໃຫ້ແບບດັງເຮົາແພ້ ເຮົາກໍແພ້ມາຈາກອາກາດແດ່ ແລ້ວກໍສະພາບແວດລ້ອມແດ່ເນາະ. ຢາແກ້ແພ້ໃສ່ ໜຶ່ງນີ້ ຢາແກ້ແພ້ ສອງ ຢາດີຫວັດນີ້ ເພາະວ່າມີອາການເປັນຫວັດມາແລ້ວ ແລ້ວກໍວິຕາມິນເຊ ເພີ່ມພູມຕ້ານທານເນາະ ອາມັອກ ອາມັອກລະແມ່ນຕ້ານເຊື້ອ ແລ້ວກະບາລາ ແກ້ປວດ. ໂຕນີ້ກະວິຊານີ້ກະຮຽນມາຈາກແມ່ຫັ້ນແຫຼະ. ຕັ້ງແຕ່ຢູ່ປະມານ ມ.ປາຍມາກະ ຄັນວ່າເປັນໄຂ້ເປັນຫວັດເປັນອີ່ຫຍັງນີ້ ບໍ່ເຄີຍໃຫ້ແມ່ແບບປົວໃຫ້ຈັກເທື່ອ ແລ້ວກະບໍ່ຄ່ອຍໄດ້ໃສ່ນ້ຳ ເພາະວ່າຮູ້ວ່າໂຕເອງເປັນ ເຮົາກະປົວໂຕເອງແລ້ວກະແລ້ວ. ຮູ້ມາແລ້ວເດ້ວ່າເຮົາຕ້ອງກິນຢາໂຕໃດໂຕໃດໃສ່ເນາະ ອາການເຮົາກະຮູ້ເອງ. ຖ້າວ່າເຈັບຄໍຫຼາຍວ່າຊີ້ກະ ຮ້ອນຄໍຫຼາຍ ງັບຂີງສົດໆໃສ່ ຂີງແຂງນ້ອຍໆຫັ້ນ ຮຽບຮ້ອຍ ຮ້ອນອອກຫູພຸ້ນນະ. ນີ້ ມື້ນີ້ກະລົດກະຄ່ອນຂ້າງຫຼາຍໜ້ອຍໜຶ່ງນີ້ ຕັ້ງແຕ່ອອກຈາກບ້ານປະມານ 14 ຫາ 15 ກິໂລແມັດເນາະ ຕັ້ງແຕ່ບ້ານຕ້ອມຈົນໄປຮອດແຄມຂອງພຸ້ນ ເພາະວ່າຄົນກະມາແຕ່ເຂດນອກແດ່ ມາຫຼິ້ນບຸນ. ໂອເຄເນາະ ມີແຕ່ວ່າຕ້ອມຊິໄປຮອດ ແລ້ວກະຕ້ອມກະຊິຖ່າຍບັນຍາກາດໃຫ້ເບິ່ງວ່າເປັນແນວໃດແນວໃດເນາະ ຢູ່ນະຄອນຫຼວງມັນຕ່າງຈາກຫົງສາຫຼາຍບໍ່ເນາະ. ໂອເຄ. ນີ້ເນາະ ຕອນນີ້ກະຕ້ອມກັບໂດກະຍ່າງໄປຈອດລົດໄວ້ບັກໄກໆ ຫ່າງຈາກງານບຸນກະປະມານນີ້ແຫຼະ ເກືອບເຄິ່ງກິໂລ ເພາະວ່າເຂົາເຈົ້າຮັບຝາກລົດ ແລ້ວກະມັນກະຫຼາຍໆ ລົດຫຼາຍ ຍອມຮັບວ່າຫຼາຍເລີຍ ຄົນກະຍ່າງເຂົ້າໄປນີ້ຄືຊິແອອັດກັນເຕີບແລ້ວນີ້ ຂະໜາດຍັງບໍ່ແມ່ນມື້ແທ້ເນາະ. ທີນີ້ກະຊິມືດໆເດີ ນີ້ເນາະ ມັນຈະມີ ກ່ອນຊິເຂົ້າງານບຸນກະ ມັນກະຊິມີຊາວໜຸ່ມມາກວດ ມາກວດທຸກຈຸດເນາະ ແຕ່ລະບ່ອນ ແຕ່ລະບ່ອນ ກ່ອນຊິເຂົ້າງານນີ້ເນາະ ກວດເບິ່ງວ່າມີອາວຸດບໍ່ ມີນັ້ນມີນີ້ບໍ່ ຫຍັງຊີ້ນະ. ນາງມາກວດອະ. ມີມີດເດ້ນີ້ ບໍ່ເປັນຫຍັງ. ເດີນເຂົ້າມາແລ້ວກະ ນີ້ຂະໜາດປາກທາງເນາະ ກະຍັງເຈີຄົນຫຼາຍໆນີ້ນະ. ປະຊາຊົນເນາະ ມາຈາກເຂດນອກແດ່ ໃນເມືອງແດ່ ມາທ່ຽວງານໃນບຸນເນາະ. ນີ້ ຍ່າງເຂົ້າມາ ເຫັນບໍ່ ຈັກຊ້າຍຈັກຂວາ ຄ່ອນຂ້າງແອອັດເນາະ. ຫຼັງຈາກນັ້ນກໍມາເຈີໂຊເຕັ້ນບີບອຍເນາະ ຢູ່ໜ້າໂບດແຫ່ງໜຶ່ງ ມີສະເຕັບການເຕັ້ນ ຮຶບ ນີ້ ໂຢ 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 ໝູນໂຕ ຕີລັງກາເທື່ອໜຶ່ງເນາະ. ໂອ້ ວ້າວ ສຸດຍອດເລີຍ ໝູນຕົວ ນີ້ ໝູນອີກ ໝູນອີກບາດໜຶ່ງ ນັ້ນ ຕີລັງກາອີກບາດໜຶ່ງ. ໂອ້ຍ ຢາກໂຊຂະໜາດເນາະນີ້ ຄົນກໍຈະແມ່ນຫຼາຍໆ ມາເບິ່ງກໍໄດ້ ເບິ່ງເຕັ້ນບີບອຍເນາະຕອນນີ້ນີ້. ຫຼັງຈາກນັ້ນຕ້ອມກໍຍ່າງເຂົ້າມາເນາະນີ້ ຈະມີປ້າຍໜ້າງານເລີຍນີ້ ແລ້ວກໍມາເຈີສາວຄົນໜຶ່ງກຳລັງແຈກໄສ້ກອກນີ້ ເປັນໄສ້ກອກໄກ່ ກິນໄດ້ເລີຍ ແຈກໄສ້ກອກນະ. ຮູ້ວ່າເຂົາແຈກຟຣີເນາະ ຕ້ອມກໍບໍ່ລໍຊ້າ ຂໍອີກອັນໜຶ່ງ ເອົາໃຫ້ໂດເນາະ. ມີອີກອັນໜຶ່ງເດີ ເອົາເດີ. ມື້ນີ້ນີ້ລອງກິນຂອງຟຣີກໍອີ່ມແລ້ວເນາະ ໄປບູດໃດເຂົາກໍແຈກຟຣີໝົດ. ຫຼັງຈາກຍ່າງເຂົ້າມາໃນງານເນາະ ຄົນກໍຄ່ອນຂ້າງວ່າແອອັດຫຼາຍ. ເບິ່ງຈາກທາງຊ້າຍນີ້ຂາຍເສື້ອຜ້າເນາະ ທາງຂວານີ້ກໍຂາຍເຄື່ອງທົ່ວໄປເນາະ. ຕ້ອມກໍຊິຍ່າງຊອກໄປເລາະກິນຟຣີຕໍ່ໄປເນາະ. ການຊິມຟຣີຄັ້ງທີສອງເນາະ ຢູ່ບ່ອນລາວວອດກ້າ ນີ້ ລາວວອດກ້ານະ ແຕ່ວ່າໂດບໍ່ຂໍເນາະ ແຕ່ວ່າຕ້ອມກໍເລີຍຈັດໄປເລີຍຄົນດຽວ ກິນໄປກ່ອນຄົນທຳອິດເນາະ. ຫຼັງຈາກນັ້ນກໍອຶບເຂົ້າໄປນີ້ ບໍ່ເມົາຊິໃຫ້ໄປໃສມື້ນີ້ນີ້. ຊິມຟຣີຄັ້ງທີສາມ ຕ້ອມແລະໂດກໍມາຮອດບູດຊັມເມີບີເນາະ ນີ້ຈະເປັນຊັມເມີບີ ເປັນລົດຊາດໃໝ່ເນາະ ລົດໝາກໂມນີ້ ເປັນໝາກໂມໃຫ້ຊິມພ້ອມ ເຫັນບໍ່? ຕ້ອມກໍເລີຍຈັບເອົາປ່ຽງໜຶ່ງມາ ຈັບເອົາມາແລ້ວກໍຊວນໂດກະດົກ ລຽບຮ້ອຍເນາະ. ແລ້ວກໍມາຮອດຄັ້ງທີສີ່ເນາະ ນີ້ ບໍ່ອີ່ມຊິໃຫ້ໄປໃສມື້ນີ້ເນາະ ມີແຕ່ຂອງຟຣີ. ຕົວນີ້ຈະເປັນລົດຊາດຂອງກາເຟໃໝ່ ຈະເປັນລົດຊາດນຸ້ມນວນເນາະ ເປັນຄົນແບບຄໍກາເຟໃໝ່ຫັ້ນນະ. ນີ້ຈັບມາ ແລ້ວກະຕ້ອມກະໃຫ້ໂດອັນໜຶ່ງເນາະ ຕາມເຄີຍ. ນີ້ ແລ້ວກະພາກັນກະດົກອີກຮອບ ໂຄດອີ່ມເລີຍ. ຕໍ່ມາຕ້ອມກໍມາຮ້ານໂຕໄສ້ກອກນີ້ ແມ່ຄ້າກໍຈະແມ່ນໃຈດີໃຈດີ. ຕ້ອມມາຖ່າຍວິດີໂອຢູ່ ເພິ່ນກໍເອົາໃຫ້ຊິມຟຣີເລີຍເນາະ ໂດຍບໍ່ໄດ້ຈ່າຍເງິນເລີຍນີ້. ມີຮອດດອກຫຼາກຫຼາຍປະເພດ. ຂອບໃຈເດີ. ນີ້ເນາະ ຕອນນີ້ເຮົາກໍຮອດບ່ອນໂຍນບ່ວງໃສ່ຄໍເປັດເນາະ. ທຳອິດກໍຊອກດົນໆເນາະ ຊອກໄປຊອກມາເຫັນຄົນຈຸ້ມຢູ່ຫຼາຍ ຄືຊິແມ່ນແລ້ວແຫຼະນະ. ນີ້ ເທື່ອລະເທົ່າໃດນີ້ອ້າຍ? ຮະ? ໄລ່ຈັ່ງໃດ? ຫ້າບ່ວງ 20 ຫ້າບ່ວງ 20 ຫ້າບ່ວງ 20 ອະ? ເອີ ເຂົ້າໂຕໜຶ່ງແລ້ວນະ. ອັນນີ້ໆ ເຂົ້າໂຕຢູ່ພື້ນນະ. ແມ່ນ ເຂົ້າໂຕໜຶ່ງຢູ່ພື້ນນັ້ນ. ໂອ້ຍ ອອກແລ້ວ ອອກແລ້ວ ມັນອອກແລ້ວ ມັນອອກເອງລະ. ໂອ້ ເຂົ້າມັນຂາດ. ຫ້າບ່ວງ 20,000 ກີບເນາະ. ໄປຈັບນີ້ໄດ້ຫວາ? ໄປຍັງເຂົາເອົາຍາກເອົາຊາໃຫ້ນະເນາະ. ຍາກ. ປັບ ນານ ບໍ່ໄດ້. ກຽມໂຊວິຊາ ເຂົ້າໄປ. ເອົາເລີຍເນາະ. ມາ ມາກັນນີ້ນະ. ເອົາເລີຍ ເອົາ. ເອີ ມາ. ແຈກບໍ່ເລືອກ ຕ້ອງບອກບໍ່ເລືອກ. ເອົາ ຫົວຊິພັງແລ້ວນະ. ເອີຍ ເອີຍ ໂອ້ຍ. ເຈັບ ຄືຊິເຈັບແຮງ. ເຮີ້ຍ ໄດ້ແລ້ວ ເອົາແລ້ວ ເອົາແລ້ວເດ້. ເອົາແລ້ວ ເຂົ້າໄດ້ແລ້ວ. ເຮີ້ຍ ເຂົ້າໄດ້ແລ້ວ. ເອົາໄດ້ແລ້ວ ຕອນນີ້ໂຕນ ມາເຖິງວ່າ ເອີ ໃຊ່ໄໝ? ດຽວໃຈເຢັນໆ ເຂົາໃຫ້ຢູ່ ໄລ່ມັນມາພີ່ເດີ. ມີຜູ້ໃດຜູ້ໜຶ່ງເນາະ. ປະໂຫຍດຈາກອັນ ປະໂຫຍດຈາກອັນດຽວ ມີຮຸ່ນໝົດລະ. ມາ ມາ ເຈົ້າຜູ້ໂຍນ ເຈົ້າອອກກ່ອນ. ເຈົ້າຊິໂຍນຫວາ? ເຈົ້າກໍຍ່າງເອົາພີ້ເລີຍ. ເອີ ເຈົ້າໄປເອົາເປັດໄປ ໄປ ໄປ ໃຜບໍ່ໂຍນນະ ນາງຂ້ອຍຊິໂຍນນີ້. ໂອ້ຍ ອອກມາ. ໃຊ້ຫຍັງຕິດເອົາອະ? ຖືກຫົວຕາຍ. ມັນຫຼົບນະ ຫຼົບໄປຫຼົບມາຢູ່. ມາ ອອກມາ. ອັນສຸດທ້າຍ ເຂົ້າໄປ ພໍ ໝົດໄປທາງໃດແລ້ວ? ເມື່ອຍແລ້ວແຫຼະ ໄປ ດົມ. ຮ້ອນລະລ້າເນາະ ເຫື່ອຈະແຕກພຸ້ນນະ ຕັ້ງໃຈໂພດ ມຶງຂີ້ໝາຫຍັງ. ຕອນນີ້ກໍມາຍິງປືນເນາະນີ້ ໂດຊິໂຊຝີມືນີ້ ລູກລະ 1000 ກີບເນາະ 20,000 ກີບນີ້ ລອງເບິ່ງດູ ເພິ່ນຊິຍິງໄດ້ບໍ່ຈັກລູກນີ້. ໂດ ເອົາຕົວຫຍັງໂດ? ອ້າວ ລຽບຮ້ອຍ ລູກໜຶ່ງເນາະ. ມຶງກໍແນ່ນີ້ດູ. ແນ່ ມັນລົງລຸ່ມ. ໂອເຄ ຮູ້ແລ້ວບັດນີ້ ມີຫຍັງ ໄປຍິງຫຍັງພຸ້ນ? ໂອ້ ມາທາງນີ້ກ່ອນ. ໄດ້ລູກຟຣີລູກໜຶ່ງເນາະ. ບໍ່ໄດ້ແນ່ເລີຍ ມັນໄປເອງ. ຄືເນົ່າແທ້. ຍິງເອົານຳດີໂດດູ. ມີຈັ່ງໃດ ອັນດີໂດແຫຼະ. ຫຍັງເອົາແຕ່ນ້ຳມັນນີ້ ມຶງແນ່ດີໂດແລ້ວໄປດູພຸ້ນ. ມີຫຍັງ ແນ່ດີໂດ ໂຕນີ້ມັນຖືກຢູ່ນີ້. ເອົາແລ້ວເດີ ໂຕໃດຟຣີລູກໜຶ່ງ. ມີຫຍັງເອົາແຕ່ນ້ຳມັນນະ. ແນ່ດີໂດ. ແກະປືນມາດູ. ມັນບໍ່ເກັ່ງເນາະພວກນີ້ເນາະ. ເບິ່ງເດີ ຊິເອົາດີໂດໃຫ້ເບິ່ງ. ເອົາ ອີກບາດໜຶ່ງ ອີກບາດໜຶ່ງ. ຖືກ ແຕ່ບໍ່ລົງ. ຢືດແຂນໄປຈ້ຳໆ ໂດດ ລອງໂດດເກັບມັນ ນີ້ເນາະ ເຮົາຕ້ອງຢືດແຂນໄປຈ້ຳໆ ເພື່ອຄວາມໄດ້ປຽບ. ເຂົ້າມາແລ້ວ ນີ້ ອັນສຸດທ້າຍໄປ ເຂົ້າມາແລ້ວຊິຮູ້ວ່າຍິງຈັກ ອັນສຸດທ້າຍໄປ ມຶງທັນຍິງເຂົ້າໄປ ສີ່ຕຸກເອົາແຫຼະ. ມັນລັ່ນ ມັນລັ່ນ. ຖືກລະສອງລູກ ບໍ່ລົງ. ຂອງມັນສີ່ຕຸກຫັ້ນນະ ຂອງຂ້ອຍໄດ້ສີ່ຕຸກເດີ. ຊິບໍ່ລົງບໍ່? ບໍ່ລົງ ຖືກທຸກລູກ ຖືກທຸກລູກ ແຕ່ບໍ່ລົງນະ ຕອນນີ້ນີ້ນະ. ໂອ້ ໂດນີ້ ມັນບ້ຽວ ໂດນີ້ ສັງເກດເບິ່ງ ຫາກໍສັງເກດເບິ່ງລູກນີ້ ມັນບໍ່ສະເໝີກັນ ເບິ່ງແມ່ນນີ້ເດ້ ນີ້ ມັນຈະບິດຊ້າຍບິດຂວານີ້ ວ່າຢູ່ວ່າຍິງຈຸດໜຶ່ງໄປຫາອີກຈຸດໜຶ່ງເນາະ. ຖືກແລ້ວ ມາ ນີ້ເນາະ ຕອນນີ້ກໍເລາະຍ່າງອ້ອມໝົດງານລະ ຕ້ອມກໍໄປອີ່ຫຍັງເກາະ ໄປໂຍນບ່ວງໃສ່ເປັດ ຫ້າບ່ວງກໍບໍ່ໄດ້ຈັກໂຕເນາະ. ກົດດັນຂະໜາດ ຫົວມັນເໜັງໄປເໜັງມາ ສ່າຍໄປສ່າຍມາ ບໍ່ໄດ້ຈັກເທື່ອ. ໂດໄປຍິງປືນກໍໄດ້ນະ ມັນນີ້ ຫົກຕຸກນີ້. ຕ້ອງພະຍາຍາມເອົາດີໂດລະ ຍິງຖືກຫຼາຍເທື່ອຢູ່ ແຕ່ວ່າມັນບໍ່ຕົກເນາະ. ຄລິບນີ້ກໍມາຖ່າຍເອົາບັນຍາກາດ ແລ້ວກໍ ນັ້ນແຫຼະ ຖ່າຍບັນຍາກາດ ແລ້ວກໍເລາະກິນຂອງຟຣີເນາະ ເລາະກິນຂອງຟຣີ ແລ້ວກໍຊິກັບຊື່ໆ ເພາະວ່າຄັນຍ່າງໄປຫຼາຍກວ່ານີ້ກໍຢ້ານເມື່ອຍແດ່ຫັ້ນນະ. ໂອເຄ ໃຜມັກຄລິບນີ້ກໍຢ່າລືມໄປຕິດຕາມເດີ. ບາຍບາຍ ຂອບໃຈ.